ພາບມາມື້ນີ້ກໍຢືນຢູ່ເຮືອນຄືເກົ່າພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຢູ່ພາຍໃນ ແລະກໍຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພໍ້ກັນມື້ນີ້ຢູ່ເຮືອນຢູ່ຊານພີ່ນ້ອງເອີຍ. ສາວບຸນອອກໄປຕະຫຼາດ. ມື້ນີ້ສາວບຸນບໍ່ໄດ້ອອກໄປໃສມື້ນີ້ ໄປຢູ່ ແຕ່ບໍ່ແມ່ນໄປຖ່າຍຄລິບ ພາເອື້ອຍສາວບຸນໄປຫາໝໍມື້ນີ້ ກໍເລີຍມາແວ່ຕະຫຼາດເລີຍພີ່ນ້ອງ ຊື້ແນວກິນກະກຽມໄວ້ ຊື້ຊີ້ນ ຫຼືວ່າຊີ້ນງົວເຜົາແດ່ 2 ໂລ ແລ້ວກໍຊື້ໄກ່ທີ່ເພິ່ນຄົວແລ້ວສາມໂຕ. FC ວ່າຊື້ໄປຫຍັງເນາະ ສາວບຸນຫຼາຍໂຕແທ້. ແລ້ວກະຊື້ໄປຫຍັງ ສາວບຸນຫຼາຍແທ້ ສາວບຸນຊິຊື້ຕຽມໄວ້ມື້ອື່ນ ສາວບຸນຊິໄປຮັບຄົນມາດຳນາພີ່ນ້ອງເອີຍ ເອົາ 10 ຄົນ ສາວບຸນເອົາ 10 ຄົນ. ສາວບຸນໄດ້ໂທສາວຝົນພີ່ນ້ອງເອີຍ ສາວຝົນທາງບ້ານໂພນສິມພຸ້ນແຫຼະ ທີ່ສາວບຸນເຄີຍໄປອັນຊ່ວຍເພິ່ນເນາະ ແຖວບ້ານໂພນສິມ ດິນຈັດສັນບ້ານໂພນສິມພີ່ນ້ອງເອີຍ. ພໍດີສາວບຸນໃຫ້ທາງສາວຝົນ ບໍ່ແມ່ນຝົນນີ້ໄດ໋ພີ່ນ້ອງ ຝົນນີ້ເຂົາເຈົ້າບໍ່ມາ ສາວບຸນກໍເລີຍເປັນສາວຝົນໃຫຍ່ ບໍ່ແມ່ນນ້ຳຝົນບ້ານໂພນສິມເດີ ທີ່ສາວບຸນອັນໄດ້ອັນສົມທົບເຮັດເຮືອນໃຫ້ລາວຫັ້ນແຫຼະເນາະ ທາງສາວນ້ຳຝົນພີ່ນ້ອງເອີຍ. ແລ້ວກະໂທຫາລາວ ລາວເລີຍວ່າຊິຫາຄົນໃຫ້. ບັດນີ້ລາວໂທມາບອກສາວບຸນແລ້ວວ່າໄດ້ 10 ຄົນ ແຕ່ສາວບຸນບໍ່ຮູ້ດອກວ່າມີໃຜແດ່. ສາວບຸນໃຫ້ລາວຫາຄົນໃຫ້ແຖວໆນັ້ນແຫຼະພີ່ນ້ອງເອີຍ. ສາວບຸນກໍເລີຍກະກຽມແນວກິນໄວ້ ວ່າຊິມີໃຜແດ່ ກະມີແຕ່ລຸ້ນໄປນຳກັນ. ມີແຕ່ລາວບອກສາວບຸນວ່າມີ 10 ຄົນເດີສາວບຸນເອີຍ ວ່າຊັ້ນ. ສາວບຸນໃຫ້ລາວຫາໃຫ້ ຖ້າບອກຄົນອື່ນເພິ່ນຄືຊິຫາໃຫ້ອັນບໍ່ໄດ້ນະພີ່ນ້ອງ. ສາວບຸນກໍເລີຍຕິດຕໍ່ຫາທາງສາວນ້ຳຝົນເນາະ ຢູ່ບ້ານໂພນສິມ ດິນຈັດສັນ. ມື້ນີ້ສາວບຸນກະຊິໄປຮັບມາເພິ່ນມື້ອື່ນເຊົ້າ ກໍເລີຍຊື້ແນວກິນຕຽມໄວ້ ມື້ອື່ນເຮົາຊິບໍ່ໄດ້ຊື້ ສາວບຸນຊິໃສ່ຕູ້ແຊ່ໄວ້. ແລ້ວກໍພໍດີຊື້ປຸ໋ຍມາເພີ່ມອີກສີ່ກະສອບ. ມື້ກ່ອນນັ້ນສາວບຸນຊື້ຫົກ ເພາະວ່າເຮັດທາງນາປ້ານຳແດ່ ເລີຍເອົາມາມື້ນີ້ສີ່ ມື້ກ່ອນຫົກ ລວມແລ້ວກະເປັນ 10 ກະສອບພີ່ນ້ອງເອີຍ. ທາງນາປ້າ ທາງນາສາວບຸນນຳເນາະ. ຄືວ່າຊື້ປຸ໋ຍມື້ນີ້ພີ່ນ້ອງເອີຍ ອັນນີ້ກະສາວບຸນກໍຕ້ອງຍົກມືເນາະ ລູກບໍ່ມີສິ່ງທີ່ຕອບແທນພີ່ນ້ອງເອີຍ. ລູກຂໍກາບຂອບບຸນຂອບຄຸນທາງແມ່ໂນຄຳສອນຫຼາຍໆເດີແມ່ເດີ ທີ່ຍື່ນມືເຂົ້າມາຊ່ວຍລູກອີກແລ້ວ ໃຫ້ລູກຊື້ຝຸ່ນຊື້ປຸ໋ຍວ່າຊັ້ນເນາະ. ຂອບບຸນຂອບຄຸນທາງແມ່ໂນຄຳສອນຫຼາຍໆ ທີ່ຍັງບໍ່ປະບໍ່ຖິ້ມລູກ ຍັງຊ່ວຍເຫຼືອລູກມາຕະຫຼອດ ຕັ້ງແຕ່ຮູ້ຈັກກັນຈົນຮອດປັດຈຸບັນນີ້ ແມ່ກໍຍັງຍື່ນມືມາຊ່ວຍລູກຄືເກົ່າ. ຂໍຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ. ສາທຸ. ບຸນຄ້ຳນຳສູ່ ບຸນຄ້ຳນຳສົ່ງໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ. ສາທຸ. ອາຍຸໝັ້ນຂວັນຍືນເນາະ. ແລ້ວກໍຂອບບຸນຂອບຄຸນທາງອ້າຍທີນຳ ກໍຊ່ວຍເຂົ້າມາຄືກັນໃນງານນີ້ເນາະ. ແລ້ວກໍຂອບບຸນຂອບຄຸນທາງອ້າຍທີ ແລ້ວກໍຂອບບຸນຂອບຄຸນທາງເອື້ອຍພອນນຳ ທີ່ເພິ່ນກໍຊ່ວຍສາວບຸນມາກໍ 2 ລ້ານເນາະ. ຂອບບຸນຂອບຄຸນຫຼາຍໆ ທາງອ້າຍທີ ເພິ່ນກໍຝາກມາໃຫ້ສາວບຸນກໍແດ່ ຊ່ອຍສາວບຸນນຳເນາະ. ກະທາງອ້າຍທີກໍ 4 ລ້ານ. ຂອບບຸນຂອບຄຸນທາງອ້າຍທີຫຼາຍໆ ແລ້ວກໍທາງແມ່ໂນຄຳສອນ ກະລວມແລ້ວກະເປັນ 8000 ເນາະ ທາງແມ່ໂນຄຳສອນ. ລູກຊື້ປຸ໋ຍໄປມື້ນີ້ກະລວມຊື້ປຸ໋ຍສີ່ກະສອບນີ້ພໍດີ 3800 ບາດເນາະ. ທີ່ຍັງເຫຼືອກະທາງແມ່ເພິ່ນບອກວ່າໃຫ້ອັນ ໄວ້ຈ້າງຄົນດຳໄຮ່ດຳນາຊ່ອຍກັນວ່າຊັ້ນເນາະ ທີ່ເຫຼືອວ່າຊັ້ນ ເຫຼືອຊື້ປຸ໋ຍວ່າຊັ້ນ. ອັນນີ້ທາງສາວບຸນກະເງິນຂອງອ້າຍທີ ສາວບຸນກະຊື້ແນວກິນແນວຢູ່ແດ່ ອ້າຍທີເພິ່ນຝາກມາໃຫ້ເນາະ. ຂອບບຸນຂອບຄຸນທັງອ້າຍທີ ແລ້ວກະທັງເອື້ອຍພອນນຳເດີເນາະ ທີ່ຍັງຊ່ວຍນ້ອງຢູ່ເນາະ. ຂອບບຸນຂອບຄຸນທັງອ້າຍທີຫຼາຍໆ ທີ່ບໍ່ປະບໍ່ຖິ້ມນ້ອງຄືກັນ ເບິ່ງແຍງນ້ອງມາໂດຍຕະຫຼອດ. ຂໍໃຫ້ອ້າຍທີຄິດສິ່ງໃດກໍສົມ ຄວາມມຸ່ງມາດປາດຖະໜາ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນເດີເນາະ. ຂໍໃຫ້ອ້າຍອາຍຸໝັ້ນຂວັນຍືນ ກໍຂໍໃຫ້ອ້າຍຈະເລີນໃນໜ້າທີ່ການງານ ເດີນທາງໄປໃສມາໃສກໍຂໍໃຫ້ເດີນທາງສະດວກສະບາຍ ບໍ່ວ່າເຮັດທຸລະກິດການງານໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ໃຫ້ອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ທາງອ້າຍເພິ່ນກໍຍື່ນມືມາຊ່ວຍນ້ອງອີກແລ້ວເນາະ. ກໍຂອບບຸນຂອບຄຸນທາງເອື້ອຍພອນນຳເດີເນາະ ທີ່ວ່າຊ່ວຍທາງສາວບຸນ ກໍໃຫ້ຊ່ວຍກັນ. ສາວບຸນດີໃຈຫຼາຍມື້ນີ້ ສາວບຸນກໍເລີຍ ສາວບຸນບໍ່ຮູ້ຊິເວົ້າແນວໃດພີ່ນ້ອງເອີຍ ເພາະວ່າຊາບຊຶ້ງນຳນ້ຳໃຈຜູ້ໃຫຍ່ເພິ່ນ ທາງແມ່ໜູຄຳສອນກັບອ້າຍທີນີ້ບໍ່ເຄີຍປະບໍ່ເຄີຍຖິ້ມ ເບິ່ງແຍງມາໂດຍຕະຫຼອດເນາະ. ກໍຂອບບຸນຂອບຄຸນທາງເອື້ອຍນ້ອຍນຳ ທີ່ຜ່ານມາທາງເອື້ອຍນ້ອຍເພິ່ນກໍຊ່ວຍຫຼາຍຄືກັນ. ລຸ້ນກ່ອນນັ້ນເອື້ອຍເພິ່ນກໍຝາກມາໃຫ້ສາວບຸນຊື້ປຸ໋ຍກໍ 5 ລ້ານ ທັງນ້ຳມັນນຳເນາະ. ຂອບບຸນຂອບຄຸນທາງຄອບຄົວເອື້ອຍນ້ອຍນຳເດີເອື້ອຍເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສາທຸ. ຂອບບຸນຂອບຄຸນທຸກໆຄົນ ທາງແມ່ ທາງອ້າຍ ທາງເອື້ອຍເນາະ ໃຫ້ຢູ່ດີມີແຮງເດີ ສາທຸ. ບຸນຄ້ຳນຳສູ່ ທາງສາວບຸນກະແບບຊາບຊຶ້ງນຳນ້ຳໃຈຂອງຜູ້ໃຫຍ່ພີ່ນ້ອງເອີຍ. ເພິ່ນກະ ໂອ້ຍ ຊ່ວຍສາວບຸນມາຫຼາຍເນາະ. ນີ້ແຫຼະຄືອ້າຍທີເພິ່ນກະຝາກມາໃຫ້ສາວບຸນອີກມື້ນີ້ ເອົາ ອ້າຍຊ່ວຍເດີວ່າຊັ້ນເນາະ. ເພິ່ນຝາກມາ 200 ດອນນັ້ນແຫຼະພີ່ນ້ອງເອີຍ. ສາວບຸນໄປເອົາມາເປັນທີ່ລຽບຮ້ອຍ ກໍເລີຍຊື້ແນວກິນ ແລ້ວກໍຊິລວມກັນໄປໃຊ້ຈ່າຍຄ່າດຳນານີ້ແຫຼະ ບໍ່ຮູ້ວ່າຊິເບິດເທົ່າໃດ ທາງເງິນແມ່ໜູເຫຼືອນີ້ ເພາະວ່າເພິ່ນກະຊ່ວຍມາຕະຫຼອດ ແມ່ໜູກໍຕັ້ງແຕ່ຮູ້ຈັກກັນກັບແມ່ເພິ່ນມາເນາະ. ສາວບຸນກໍແຕ່ເຮັດຊ່ອງຢູທູບມາ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ເບິ່ງແຍງມາໂດຍຕະຫຼອດ ບອກສອນຄືລູກຄືເຕົ້າ. ສາວບຸນດີໃຈທີ່ມີຄົນບອກຄົນສອນ ແລ້ວກໍດີໃຈທັງອ້າຍທີບໍ່ປະບໍ່ຖິ້ມ ແລ້ວກໍດີໃຈທັງເອື້ອຍນ້ອຍນຳ ເປັນທັງເອື້ອຍ ເປັນທັງແມ່ກໍແມ່ນ ພີ່ນ້ອງເອີຍ ບອກສອນເຮົາມາໂດຍຕະຫຼອດເນາະ. ທັງເອື້ອຍນ້ອຍກໍໄດ້ບໍ່ໄດ້ປະບໍ່ໄດ້ຖິ້ມ ເພິ່ນເບິ່ງເພິ່ນແຍງ ຂອບບຸນຂອບຄຸນຫຼາຍໆ. ທາງເອື້ອຍພອນກໍຂອບບຸນຂອບຄຸນຫຼາຍໆເດີ ເອື້ອຍພອນເຮົາເນາະ ເພິ່ນກະພຸ້ນແຫຼະ ດຳໄຮ່ດຳນາ ທາງສາວບຸນກະໃຫ້ຄົນອັນດຳນາແລ້ວທາງນີ້ກ່ອນ ເພິ່ນກະ ຜູ້ເພິ່ນຊ່ວຍອັນນ້ອງອາເບີຍເນາະ ທາງເອື້ອຍພອນນີ້ກໍໄດ້ ເພິ່ນກະຢາກໃຫ້ສາວບຸນແລ້ວວ່າຊັ້ນ ເພິ່ນກໍເລີຍຊ່ວຍສາວບຸນມາ 2 ລ້ານ ໃຫ້ໄປຈ້າງດຳນາເດີນ້ອງເດີວ່າຊັ້ນ. ດີໃຈຫຼາຍພີ່ນ້ອງເອີຍ ຖືວ່າສາວບຸນມື້ນີ້ກໍຖືວ່າໂຊກດີທີ່ສຸດເລີຍ ໄດ້ຮັບໂຊກໃຫຍ່ ທັງອ້າຍທັງແມ່ເຂົ້າມາພ້ອມກັນເລີຍ. ຕອນນີ້ສາວບຸນກໍ ໂອ້ຍ ພີ່ນ້ອງເອີຍເນາະ ຄືສາວບຸນເວົ້າຫັ້ນແຫຼະ ລຳພັງເງິນເດືອນຢູທູບສາວບຸນນີ້ບໍ່ລອດແນ່ນອນ ແມ່ນສາວບຸນວ່າຊິບໍ່ຈ້າງແຫຼະ ເພາະວ່າເງິນເດືອນຢູທູບສາວບຸນນະ ເວົ້າຫຼາຍອາຍເອັຟຊີ ພີ່ນ້ອງເອີຍ ບໍ່ຊ້ຳຮອດທີ່ວ່າແມ່ໆ ອ້າຍເອື້ອຍເອົາໃຫ້ຊ້ຳ ເພິ່ນເອົາໃຫ້ຫຼາຍຄົນລວມກັນນີ້ຍັງໄດ້ຫຼາຍເດ້ນີ້. ມື້ນີ້ສາວບຸນຊື້ແນວກິນນີ້ກໍເບິດ 1000 ບາດແຫຼະ ສາວບຸນຊື້ແນວກິນນີ້ກໍເບິດ 1000 ບາດແລ້ວພີ່ນ້ອງເອີຍ ຊິໄວ້ກິນມື້ອື່ນນັ້ນແຫຼະ ເພາະວ່າມັນຫຼາຍຄົນ ບັດຄົນຄອບຄົວເຮົາອີກ ຄົນຄອບຄົວສາວບຸນກໍສີ່ຄົນແຫຼະ. ບັດນີ້ຄົນທີ່ມາດຳນາຈ້າງກໍ 10 ຄົນ ນີ້ໄກ່ສາມໂຕນີ້ ຊິໄປແກງ ແລ້ວກໍຊິໄປລາບຊີ້ນ ອັນນີ້ມັນເປັນຊີ້ນງົວເຜົາ ຢ້ານວ່າເພິ່ນຂຶ້ນມາແຕ່ດຳນາເມື່ອຍ ຢ້ານວ່າເພິ່ນຢາກກິນເນາະ. ນີ້ແຫຼະ ປຸ໋ຍກໍສາວບຸນກໍເອົາລົງບໍ່ໄດ້ ລອໃຫ້ບັກອ້າຍມາບາດແລງ ເພາະວ່າບັກອ້າຍມັນຊິມາ ຊິໄປຮັບເອົາພຸ້ນແຫຼະພີ່ນ້ອງເອີຍ. ສາວຝົນບອກວ່າມີ 10 ຄົນເດີ ຈັກຊິແມ່ນໃຜແດ່ພີ່ນ້ອງ ລຸ້ນໄປນຳກັນ. ມື້ອື່ນແດ່ສາວບຸນຊິໄປຮັບເອົາເພິ່ນ ແລ້ວກະສາວບຸນກໍຊິມາຈອດຢູ່ທາງ ແລ້ວເພິ່ນກໍຊິຍ່າງລົງໄປ ກໍບໍ່ໄກປານໃດ ປະມານຫຼັກປາຍນີ້ແຫຼະພີ່ນ້ອງ ຍ່າງໄປກໍບໍ່ໄກດອກ ເພາະວ່າປຸ໋ຍນີ້ກໍ ປຸ໋ຍອັນນີ້ນີ້ສອບໜຶ່ງ ປຸ໋ຍກາກະຕ່າຍນີ້ແບບ ປຸ໋ຍເລັ່ງນີ້ ສອບໜຶ່ງ 920 ພຸ້ນນະ. ໂຕນີ້ນີ້ສາວບຸນຊື້ລຸ້ນກ່ອນ ລຸ້ນເອື້ອຍນ້ອຍຝາກເງິນມາໃຫ້ຊື້ນະ 950 ໄປຊື້ອີກມື້ນີ້ 960 ຂຶ້ນອີກ 10 ບາດນີ້ ລວມເບິດສີ່ກະສອບນີ້ ພໍດີເບິດອັນ 3800 ບາດ. ຂອບບຸນຂອບຄຸນເອັຟຊີທຸກຄົນເດີ ທີ່ເຂົ້າມາໃຫ້ກຳລັງໃຈສາວບຸນເດີເນາະ ຂອບບຸນຂອບຄຸນຫຼາຍໆ. ຖ້າວ່າສາວບຸນເວົ້າຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງເອັຟຊີເບິດສູ່ຄູ່ສູ່ຄົນເນາະ ສາທຸ. ຂອບອົກຂອບໃຈຫຼາຍທີ່ເບິ່ງຄລິບບໍ່ໃຫ້ຂ້າມໂຄສະນາ. ນີ້ແຫຼະພີ່ນ້ອງເອີຍ ຊື້ໝາກນາວ ຊື້ນີ້ປຸ໋ຍ ລໍລູກຊາຍມາຈັ່ງຊິເອົາລົງໄວ້ແຫຼະ ເວລາເພິ່ນຊິໄປເອົາໃສ່ ແລ້ວເພິ່ນຊິ ມາເອົາເທື່ອລະສອບເນາະ. ຝົນຕົກແຮງໆຢູ່ບ້ານນີ້ ແຕ່ວ່າບໍ່ຮູ້ວ່າຢູ່ນານີ້ຊິຕົກບໍ່ພີ່ນ້ອງເອີຍ. ສາວບຸນກະຫາກະມາຮອດເຮືອນກີ້ນີ້ເນາະ ພໍດີມາແຕ່ພາເອື້ອຍລາວໄປຫາໝໍ ແລ້ວສາວບຸນກະໄປຊື້ເອົາປຸຍມາເລີຍ. ພີ່ນ້ອງເອີຍ ມື້ນີ້ກະດີໃຈຫຼາຍ ໂອ້ຍເນາະ ສາວບຸນວ່າປຸຍນີ້ ຖ້າວ່າທາງແມ່ເພິ່ນບໍ່ໃຫ້ເງິນມານີ້ ສາວບຸນວ່າຊິຢຸດໄວ້ກ່ອນແຫຼະ ເພາະວ່າສາວບຸນເບິດເງິນແລ້ວ ວ່າຊິເຍາະເອົາເຂົ້າໄປຂາຍອີກ ວ່າຊິເອົາເຂົ້າໄປຂາຍ ຈັກຊິໄດ້ຈັກສອບ ຊິໄປຫາຢາຍໃສ່ໄຮ່ໄດ້ ມັນບໍ່ງາມນະ. ຄັນເຮົາບໍ່ໃສ່ປຸຍພັດບໍ່ງາມ ບໍ່ງາມໃດ໋ພີ່ນ້ອງເອີຍ. ຊິໄດ້ພີ່ນ້ອງເປັນຊາວນາ ເພື່ອຊິໄດ້ເຂົ້າມາກິນຫຼາຍຕະຫຼົບຫຼາຍຕ່າວພີ່ນ້ອງ ເພື່ອຊິໄດ້ເຂົ້າມາກິນປີໜ້ານີ້ ສາວບຸນວ່າຊິໃຫ້ເພິ່ນຫວ່ານເອົາ ຊິຫວ່ານເອົາເບິດເລີຍ ວ່າຊິຈົ່ງໄວ້ແຕ່ໂນນໄຮ່ນ້ອຍ ແບບວ່ານ້ຳບໍ່ເຖິງຫັ້ນນະ. ຖ້າວ່າເຮົາຫວ່ານໄຮ່ໂນນໄຮ່ນ້ອຍແຫຼະ ຫຍ້າມັນເກີດແຫຼະ ເຂົ້າຊິບໍ່ງາມເນາະ. ຄາວພໍ່ແມ່ພາເຮັດແຕ່ກີ້ພີ່ນ້ອງ ເພື່ອຊິໄດ້ເຂົ້າມາກິນ ບໍ່ໄດ້ແມ່ນຂອງງ່າຍ ບຸນຄຸນຂອງເຂົ້ານີ້ ຊາວໄຮ່ຊາວນາ ເພື່ອຊິໄດ້ເຂົ້າມາລ້ຽງມະນຸດຄົນເຮົາ ເພື່ອຊິໄດ້ດຳນາ ຫວ່ານກ້າ ຕ້ອງຄາດໄຖ ແລ້ວກໍຫວ່ານກ້າ ຫຼົກຂຶ້ນມາ ແລ້ວກໍຈັ່ງໄປດຳ ໄປດຳ ແລ້ວກໍຈັ່ງ ເພື່ອມັນຊິໄດ້ເປັນໝາກເປັນໜ່ວຍ ກໍຕົກຢູ່ ເຮົາດຳແລ້ວປະມານເດືອນ 8 ເດືອນ 9 ເດືອນ 11 ເຮົາຈັ່ງໄດ້ກ່ຽວ 8 9 10 11 ຕົກຢູ່ 3 ເດືອນພີ່ນ້ອງ ເຮົາຈັ່ງຊິໄດ້ກ່ຽວເຂົ້າ. ເຮົາເລີ່ມດຳນານີ້ເດືອນ 7 ນີ້ ເດືອນ 12 ເຮົາແລ້ວເຂົ້າ ກໍຖືວ່າເພື່ອຊິໄດ້ເຂົ້າມາກິນນະພີ່ນ້ອງ. ນີ້ແຫຼະເພິ່ນເວົ້າບຸນຄຸນຂອງເຂົ້ານີ້ໃຫຍ່ຫຼວງທີ່ສຸດພີ່ນ້ອງເອີຍ. ຖ້າບໍ່ໄດ້ກິນເຂົ້ານີ້ ຄົນເຮົານະລຽບຮ້ອຍເລີຍ ຕຸຍເລີຍພີ່ນ້ອງເອີຍ. ນີ້ແຫຼະຈັ່ງວ່າຢາກເຮັດນາພີ່ນ້ອງເນາະ. ຄົນເຮົາຢູ່ບ້ານນອກ ຖ້າເຮົາບໍ່ເຮັດນານີ້ ຈັກອັນໃດເຮົາຊິຊື້ເຂົ້າ ຈັກອັນໃດເຮົາຊິຊື້ພິກ ເກືອ ແປ້ງນົວ ຈັກອັນໃດເຮົາຊິຊື້. ອັນນີ້ເຮົາເຮັດໄຮ່ເຮັດນາໄວ້ແລ້ວ ເຂົ້າເຮົາກະມີ ແຕ່ເຮົາຊື້ແຕ່ແນວກັບເນາະ. ຊີ້ແຫຼະພີ່ນ້ອງເອີຍ ຜູ້ໃຫຍ່ໃຈບຸນ ຫຼືວ່າທາງແມ່ຮັກນີ້ ທັງເອື້ອຍທັງອ້າຍທີ່ເພິ່ນຊ່ວຍເຮົາມານີ້ ເພິ່ນຊ່ວຍເຮົານີ້ ແມ້ແຕ່ເຂົ້າເມັດໜຶ່ງເພິ່ນກໍບໍ່ໄດ້ກິນນຳເຮົາ ເພິ່ນຍັງຊ່ວຍເຮົາ. ບໍ່ແມ່ນລູກບໍ່ແມ່ນຫຼານ ເຮົາຮູ້ຈັກກັນທາງໂລກໂຊຊຽວ ເພິ່ນຍັງຊ່ວຍເຮົາໄດ້ນະ. ນີ້ແຫຼະສາວບຸນນະຊາບຊຶ້ງ ສາວບຸນນະບໍ່ລືມ ສາວບຸນສຳນຶກມາຕະຫຼອດວ່າ ຕັ້ງແຕ່ສາວບຸນເຮັດຊ່ອງຢູທູບມາ ສາວບຸນໄດ້ຮູ້ຈັກກັບເພິ່ນ. ຖ້າວ່າສາວບຸນບໍ່ໄດ້ເຮັດຊ່ອງຢູທູບນີ້ ສາວບຸນຄືຊິບໍ່ຮູ້ຈັກຜູ້ໃຫຍ່ໃຈດີ ຫຼືວ່າທັງແມ່ທັງເອື້ອຍທັງອ້າຍ ແລ້ວກໍ FC ທຸກຄົນ. ສາວບຸນຄືຊິບໍ່ມີມື້ນີ້ ຖ້າວ່າສາວບຸນນັ້ນບໍ່ເຮັດຢູທູບຫັ້ນນະເນາະ. ສາວບຸນກະດີໃຈແຮງພີ່ນ້ອງເອີຍ ທີ່ໄດ້ຮູ້ຈັກຄົນຫຼາກຫຼາຍມາກມາຍ. ແຕ່ກ່ອນສາວບຸນກະເປັນຊາວໄຮ່ຊາວນາຜູ້ໜຶ່ງ ບໍ່ເຄີຍຮູ້ຈັກອີ່ຫຍັງ ບໍ່ຮູ້ຈັກແມ້ແຕ່ໂລກໂຊຊຽວ ບໍ່ຮູ້ຈັກແມ້ແຕ່ອັນໂທລະສັບ ກໍຍັງບໍ່ເຄີຍຈັບເຄີຍຫຼິ້ນ. ສາວບຸນກໍບໍ່ຮູ້ຈັກອີ່ຫຼີ ສາວບຸນຍອມຮັບ. ພໍເຮົາໄດ້ມາເຮັດໃນຈຸດນີ້ວ່າ ເຮົາພໍໄດ້ລ້ຽງຄອບຄົວ ແລ້ວກໍຮູ້ຈັກຜູ້ໃຫຍ່ໃຈດີ ຮູ້ຈັກ ສາວບຸນກໍໄດ້ເລີ່ມມີແມ່ຮັກ ເພິ່ນກໍຮັກແພງສາວບຸນ ສາວບຸນກໍຮັກຄືແມ່ໂຕເອງ. ເພາະຫຍັງ ເຮົາຮັກເພິ່ນຄືຫຍັງພີ່ນ້ອງ? ເຮົາມາຮູ້ຈັກເພິ່ນຕອນໃຫຍ່ ເພິ່ນມາໃຫ້ຄວາມອົບອຸ່ນເຮົາຕອນນີ້. ເຖິງເພິ່ນຊິບໍ່ໄດ້ແມ່ນແມ່ແທ້ໆຂອງເຮົາ ແຕ່ເພິ່ນມາໃຫ້ຄວາມອົບອຸ່ນກັບເຮົາ. ເຖິງເພິ່ນຊິຢູ່ນຳເຮົາໄດ້ສ່ຳໃດ ເຮົາກໍຍັງບໍ່ຮູ້ ແຕ່ເຮົາກໍດີໃຈທີ່ວ່າໄດ້ເປັນລູກຮັກຂອງເພິ່ນ ແລ້ວກໍເປັນນ້ອງຮັກຂອງເພິ່ນ ແລ້ວກໍໄດ້ຮູ້ຈັກເພິ່ນ ໄດ້ເອີ້ນເພິ່ນວ່າແມ່ ແລ້ວກໍໄດ້ເອີ້ນເພິ່ນວ່າເອື້ອຍວ່າອ້າຍ. ທັງທີ່ແມ່ຂອງເຮົາແທ້ໆກໍບໍ່ແມ່ນ ເອື້ອຍອ້າຍແທ້ໆຂອງເຮົາກໍບໍ່ແມ່ນ. ນີ້ສາວບຸນດີໃຈອີ່ຫຼີເດ້. ຄືຊ່ວງເອື້ອຍນ້ອຍເນາະ ເພິ່ນມາຫຼິ້ນນຳສາວບຸນນີ້ ສາວບຸນດີໃຈພີ່ນ້ອງ. ສາວບຸນບໍ່ໄດ້ມີຫຍັງທີ່ຊິໃຫ້ເພິ່ນ ມີແຕ່ເພິ່ນເອົາມາໃຫ້ສາວບຸນ ມີແຕ່ເພິ່ນຊື້ປາມາໃຫ້ກິນ ສາວບຸນຍັງຄົວບໍ່ເປັນ ຍັງເອື້ອຍເພິ່ນໄດ້ຊື້ໃຫ້ກິນ. ອັນນີ້ສາວບຸນຊາບຊຶ້ງນຳນ້ຳໃຈເພິ່ນອີ່ຫຼີ. ຄືທາງເອື້ອຍນ້ອຍກໍໄດ້ ມາຫາສາວບຸນແທ້ໆ ຊື້ປາແຊລມອນມາ ຍັງຄົວບໍ່ເປັນນະ ເພິ່ນຍັງເຮັດໃຫ້ກິນ. ຈັກສ່ຳໃດຄວາມດີຂອງເພິ່ນນະພີ່ນ້ອງເອີຍ. ເວົ້າຫຼາຍກໍອາຍ ເພິ່ນຊື້ມາໃຫ້ກິນ ຍັງເຮັດໃຫ້ກິນອີກ. ຈັກສາວບຸນຊິເຮັດຈັ່ງໃດພີ່ນ້ອງເອີຍ ຄວາມເພິ່ນດີນຳເຮົາເນາະ. ຄືແມ່ນີ້ແຫຼະນີ້ ຖ້າສາວບຸນໄດ້ເຫັນເພິ່ນນີ້ ສາວບຸນຈັກຊິຈັ່ງໃດ ສາວບຸນຮູ້ຈັກກັບເພິ່ນມາ 2 ປີ ຍັງບໍ່ເຄີຍເຫັນໜ້າຈັກເທື່ອ ຄືແມ່ ໜ້າເຫັນຕາເພິ່ນວ່າເພິ່ນເປັນຄົນຈັ່ງໃດ ເຄີຍໄດ້ຍິນແຕ່ສຽງ ເພິ່ນກໍຍັງຊ່ວຍເຫຼືອສາວບຸນມາຕັ້ງແຕ່ຮູ້ຈັກກັນ ຕັ້ງແຕ່ເລີ່ມຕົ້ນຮູ້ຈັກກັນ 2 ປີ ກໍບໍ່ເຄີຍປະ ບໍ່ເຄີຍຖິ້ມ ເຮົາເຈັບເປັນເອັນອຸ່ນ ເພິ່ນກໍຍື່ນມືເຂົ້າມາຊ່ວຍ ນີ້ແຫຼະເນາະ ເປັນບຸນພະລາຂອງເຮົາພີ່ນ້ອງເອີຍ ຖ້າເຮົາບໍ່ໄດ້ເຮັດບຸນຮ່ວມກັນຊາດຕະກີ້ ຊາດຕະກີ້ເຮົາອາດຊິໄດ້ເປັນລູກເປັນເຕົ້າເພິ່ນກໍແມ່ນ ຊາດນີ້ເພິ່ນຈຶ່ງນຳມາຊ່ອຍເຮົາ ທັງທີ່ເຮົາບໍ່ເຄີຍໃຫ້ຫຍັງເພິ່ນເລີຍ ແຕ່ວ່າເພິ່ນກໍຍັງຊ່ວຍເຫຼືອເຮົາມາຫັ້ນນະ. ພີ່ນ້ອງເອີຍ ເວົ້າຫຼາຍຢາຍຫ່າງເນາະ ຜູ້ ໝາກພິກໝາກເກືອ ເຮົາປູກກໍພໍໄດ້ກິນເດ້ພີ່ນ້ອງເອີຍ ພຸ້ນນະ ນີ້ ເຫັນບໍ່? ດຽວສາວບຸນຊິບໍ່ມີຫຍັງຫຼາຍດອກພີ່ນ້ອງເນາະ ສຸດທ້າຍທ້າຍສຸດ ສາວບຸນກໍມີແຕ່ຂອບບຸນຂອບຄຸນຄືເກົ່າຄືເດີມເດີເນາະ ທີ່ມາເບິ່ງຄລິບໃຫ້ສາວບຸນບໍ່ຂ້າມໂຄສະນາພີ່ນ້ອງເອີຍ ນະ ສາວບຸນສະອອນໝາກພິກ ຝົນຕົກແຮງຢູ່ພີ້ນະ ໂອ້ ມັນຫາກຫຼົ່ນເດ້ ດຽວສາວບຸນຊິຫາເອົາໄມ້ມາຄ້ຳຕົ້ນໝາກເຜັດກ່ອນ ພີ້ນະ ມັນຕົກແຮງຫຼາຍພີ້ນະ ໂອ້ ຕົ້ນໝາກພິກລົ້ມໝົດເລີຍພີ່ນ້ອງເອີຍ ອັນນີ້ ຫຍັງເນາະ ວາລີ ໂດຍ ທາງວາລີເພິ່ນແຊວພີ່ນ້ອງ ເພິ່ນຢູ່ທາງພຸ້ນ ນີ້ຕົ້ນໝາກເຜັດ ດຽວສາວບຸນຊິຫາເຊືອກມາມັດໃສ່ກັນໄວ້ກ່ອນ ບໍ່ໃຫ້ມັນຫັກ ອັນນີ້ຈັກຕົ້ນອີ່ຫຍັງ ອັນນີ້ຢາກໃຫ້ບັກຫຳມັນຕັດອອກ ມັນກໍບໍ່ຕັດພີ່ນ້ອງເອີຍ. ໄປເດີພີ່ນ້ອງເດີ ສຳລັບຄລິບນີ້ພຸ້ນແຫຼະ ມື້ອື່ນສາວບຸນຊິໄປຮັບເອົາສາວຝົນເນາະ ເຂົາໄດ້ຍິນວ່າກັບແມ່ນ້ອງໝວຍອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ ວ່າມີໃຜແດ່ ບອກສາວບຸນ ບອກສາວຝົນເປັນຄົນຫາໃຫ້ ສາວບຸນບໍ່ໄດ້ຫາເອງດອກ ໂທໃສ່ສາວຝົນ ລາວຮູ້ຈັກຄົນຫຼາຍ ກໍເລີຍວ່າ ຫາໃຫ້ແດ່ວ່າຊັ້ນເນາະ. ໄປເດີພີ່ນ້ອງເດີເນາະ ພໍ້ກັນໃນຄລິບໜ້າພຸ້ນແຫຼະເນາະ ໄປແລ້ວ ສຳລັບຄລິບນີ້ ສຳບາຍດີ.